ເກີດເຫດຊິງໂຕນັກໂທດໃນກຳປູເຈຍ ລະຫວ່າງທີ່ມີການເຄື່ອນຍ້າຍໂຕນັກໂທດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການຊິງໂຕນັກໂທດໃນກຳປູເຈຍ ໃນລະຫວ່າງທີ່ມີການເຄື່ອນຍ້າຍນັກໂທດ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈ Khmer Times ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ເຊິ່ງວ່າເຫດການນີ້ຖືກບັນທຶກໂດຍກ້ອງວົງຈອນປິດຂອງສານປະຊາຊົນແຂວງສະຫວາຍຫຼຽງ ປະເທດກຳປູເຈຍ. ເຊິ່ງເບື້ອງຕົ້ນຂ້າພະເຈົ້າຄິດວ່າເປັນພາບ AI ທ່ານຜູ້ຊົມ, ແຕ່ວ່າຫຼັງຈາກກວດສອບຈາກສຳນັກຂ່າວທາງການຂອງກຳປູເຈຍ ພົບວ່ານີ້ມັນເປັນເລື່ອງຈິງ. ເຊິ່ງວ່າເຫດການນີ້ລັກສະນະຄ້າຍຄືກັບໜັງແອັກຊັນ, ແຕ່ວ່າມັນເກີດໃນຊີວິດຈິງ. ກ່ອນອື່ນເຮົາໄປເບິ່ງຄລິບນີ້ນຳກັນກ່ອນ. ແລະ ທີ່ຜ່ານໄປກໍຈະເປັນຄລິບຈາກກ້ອງວົງຈອນປິດ, ເຊິ່ງວ່າລາຍລະອຽດຂອງເຫດການມັນກໍມີດັ່ງນີ້. ພາບກ້ອງວົງຈອນປິດດ້ານໜ້າຂອງສານປະຊາຊົນແຂວງສະຫວາຍຫຼຽງ ປະເທດກຳປູເຈຍ ມັນສະແດງໃຫ້ເຫັນພາບຊັດເຈນວ່າ ມີລົດບັນທຸກນັກໂທດທີ່ວ່າກຳລັງເຂົ້າມາຈອດບໍລິເວນໜ້າສານ, ເຊິ່ງວ່າກຳລັງຈະເຄື່ອນຍ້າຍຕົວນັກໂທດຈາກລົດ ແລະ ເຂົ້າໄປຮັບຟັງຄຳໄຕ່ສວນຂອງສານ. ໃນຂະນະນັ້ນກໍມີຜູ້ຍິງໜຶ່ງຄົນທີ່ໃສ່ເສື້ອສີດຳ, ໝວກສີດຳ ແລະ ພາຍກະເປົາບ່ຽງຂ້າງທີ່ກຳລັງສັງເກດການຢູ່ໃກ້ໆ. ໃນຂະນະນັ້ນກໍມີກຸ່ມນັກໂທດກຸ່ມທຳອິດລົງໄປກ່ອນ ແລະ ຍ່າງໄປທາງດ້ານຂວາຂອງກ້ອງວົງຈອນປິດ. ຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດປະມານສອງສາມຄົນທີ່ວ່າກຳລັງຢືນສັງເກດການ ແລະ ຄວບຄຸມຕົວນັກໂທດລົງຈາກລົດ, ເຊິ່ງວ່າພາບເຫດການກໍຍັງປົກກະຕິທ່ານຜູ້ຊົມ. ຫຼັງຈາກນັ້ນກຸ່ມນັກໂທດຈຳນວນຫົກຄົນກໍໄດ້ຍ່າງລົງມາຈາກລົດ ແລະ ໄດ້ມຸ່ງໜ້າໄປຫາຜູ້ຍິງທີ່ໃສ່ເສື້ອສີດຳທີ່ວ່າຢືນລໍຖ້າ ແລະ ຕໍ່ມາຍິງສາວຄົນນັ້ນກໍໄດ້ຈົກເອົາປືນຈາກກະເປົາ ແລ້ວຍື່ນໃສ່ມືໜຶ່ງໃນນັກໂທດຫົກຄົນ ແລະ ຕໍ່ມານັກໂທດຄົນດັ່ງກ່າວກໍໄດ້ໃຊ້ປືນຈີ້ໄປຍັງເຈົ້າໜ້າທີ່ຕຳຫຼວດ ເຮັດໃຫ້ເຈົ້າໜ້າທີ່ຕຳຫຼວດຕ້ອງຫຼົບຫົວລູກປືນໄປຄົນລະທິດຄົນລະທາງ. ແລະ ຈາກນັ້ນກຸ່ມນັກໂທດຈຳນວນຫົກຄົນນີ້ນະ ພ້ອມກັບຍິງສາວໃສ່ຊຸດດຳ ກໍມຸ່ງໜ້າໄປທີ່ຖະໜົນ ເພາະວ່າຢູ່ບ່ອນນັ້ນຫັ້ນ ມັນມີລົດ SUV ສີດຳ ປ້າຍທະບຽນ 2CA-0692 ທີ່ວ່າກຳລັງສະຕາດເຄື່ອງສະແຕນບາຍຢູ່. ຫຼັງຈາກນັ້ນນັກໂທດ ແລະ ກໍຜູ້ຍິງທີ່ໃສ່ຊຸດດຳກໍຂຶ້ນລົດອອກໄປພ້ອມກັນ, ເຊິ່ງວ່າເຈົ້າໜ້າທີ່ຕຳຫຼວດກໍພະຍາຍາມສະກັດຄົນຮ້າຍໃຫ້ໄດ້ ໂດຍການຍິງປືນຕອບໂຕ້ກັບໄປກັບມາ, ແຕ່ສຸດທ້າຍນັກໂທດກໍຫຼົບໜີໄປໄດ້. ແລະ ຫຼັງຈາກນັ້ນຜ່ານໄປບໍ່ນານ, ທ່ານຜູ້ຊົມ, ເຈົ້າໜ້າທີ່ແຂວງສະຫວາຍຫຼຽງໄດ້ຕິດຕາມໄລ່ລ່າ ແລະ ຄວບຄຸມລົດ SUV ຄັນດັ່ງກ່າວ, ເພາະວ່າລົດຄັນດັ່ງກ່າວເກີດເສຍຫຼັກ ແລະ ຕົກຂ້າງທາງຈົນໄປຕໍ່ບໍ່ໄດ້. ເຊິ່ງຈາກການກວດສອບເບື້ອງຕົ້ນພົບວ່າເປັນລົດຄັນດຽວກັນກັບພານັກໂທດຫຼົບໜີ. ພ້ອມທັງຈັບກຸມຕົວຜູ້ຕ້ອງສົງໄສໜຶ່ງຄົນ, ເຊິ່ງວ່າຜູ້ຕ້ອງສົງໄສນີ້ຖືກຄວບຄຸມຕົວຢູ່ທີ່ບ້ານຕາຫຼຽນ ຕາແສງມໍລະທັງໂກດ ເມືອງສະຫວາຍທຽບ ແຂວງສະຫວາຍຫຼຽງ ປະເທດກຳປູເຈຍ. ເຊິ່ງວ່າຜູ້ຕ້ອງຫາທີ່ຈັບຄືນມາໄດ້ແມ່ນຄົນສັນຊາດຫວຽດນາມ, ສ່ວນນັກໂທດຄົນອື່ນໆແມ່ນຫຼົບໜີໄປພ້ອມກັບກັບມືເຫຼັກທີ່ຍັງລັອກຢູ່. ເຊິ່ງຕໍ່ກັບເຫດການນີ້ ຕາມທີ່ຂ້າພະເຈົ້າໄດ້ສັງເກດຈາກພາບ ເໝືອນກັບວ່າເຈົ້າໜ້າທີ່ນີ້ນະ ຖືເບົາໃນການເຄື່ອນຍ້າຍນັກໂທດ, ເພາະວ່າຈຳນວນເຈົ້າໜ້າທີ່ທີ່ມາຄວບຄຸມນັກໂທດຫັ້ນນະ ກໍຄືວ່າໜ້ອຍເກີນ ຖ້າທຽບໃສ່ກັບຈຳນວນນັກໂທດຫົກຄົນ. ແລະ ອີກຢ່າງກໍຄືວ່າມີຄົນນອກທີ່ບໍ່ກ່ຽວຂ້ອງ ເຊັ່ນ ສາວຊຸດດຳທີ່ວ່າຍື່ນປືນໃຫ້ກັບນັກໂທດ. ສາວຄົນນີ້ຄວນຈະກີດກັ້ນອອກຫ່າງຈາກນັກໂທດຕັ້ງແຕ່ແລກ ທ່ານຜູ້ຊົມ, ບໍ່ຄວນເຂົ້າມາໃກ້ນັກໂທດ, ເຊິ່ງວ່າພື້ນທີ່ໃນການເຄື່ອນຍ້າຍນັກໂທດໜ້າຈະມີການຄວບຄຸມເນາະ, ໜ້າຈະມີການປ້ອງກັນ ຄົນອື່ນໆໜ້າຈະເຂົ້າບໍ່ໄດ້. ແຕ່ໃດກໍຕາມ ຕໍ່ກັບເຫດການນີ້ກໍຖືວ່າເປັນອີກໜຶ່ງບົດຮຽນລາຄາແພງສຳລັບເຈົ້າໜ້າທີ່ຕຳຫຼວດທີ່ຮັບຜິດຊອບຄວບຄຸມນັກໂທດ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກໜຶ່ງເຫດການໃນການປາບປາມແກ້ງສະແກມເມີ, ເພາະວ່າໃນປັດຈຸບັນນີ້ການປາບປາມແກ້ງສະແກມເມີໃນເຂດສະເວໂກໂກຂອງມຽນມາກຳລັງດຸເດືອດ ທ່ານຜູ້ຊົມ. ຕອນນີ້ກໍຄືວ່າມີພາບແກ້ງສະແກມເມີຈຳນວນຫຼາຍທີ່ໜີອອກຈາກເຂດສະເວໂກໂກ ກຽມຂ້າມເຂົ້າມາຍັງຝັ່ງໄທຈຳນວນຫຼວງຫຼາຍ. ເຊິ່ງວ່າຕອນນີ້ເຈົ້າໜ້າທີ່ຂອງໄທກໍກຳລັງຕຶງກຳລັງຕາມແນວຊາຍແດນ ເພື່ອເຝົ້າລະວັງການລັກລອບເຂົ້າເມືອງແບບຜິດກົດໝາຍ. ກໍຄືໃນເມື່ອວັນທີ 18 ພະຈິກ 2025 ນີ້ ເຂດເສດຖະກິດເມືອງສະເວໂກໂກ ແຂວງເມຍລາວະດີ ປະເທດມຽນມາ, ຜູ້ຄົນກຳລັງແຕກຕື່ນຈາກທີ່ກອງກຳລັງປ້ອງກັນຊາຍແດນກະຫຼຽງ BGF ໄດ້ປະກາດກວດລ້າງແກ້ງສະແກມເມີຂັ້ນເດັດຂາດ. ເຊິ່ງວ່າໃນຄືນທີ່ຜ່ານມາ ກໍຄືວ່າໃນເມື່ອວັນທີ 17 ເດືອນ 11 2025 ໄດ້ພົບເຫັນຊາວຕ່າງຊາດທີ່ວ່າເຄີຍຢູ່ໃນເມືອງດັ່ງກ່າວ ມາຢືນຖ້າຂຶ້ນລົດຢູ່ບໍລິເວນແຄມນ້ຳເມີຍ ກົງກັນຂ້າມກັບອຳເພີແມ່ສອດ ຈັງຫວັດຕາກ ປະເທດໄທ. ເຊິ່ງວ່າການລໍຖ້າໜີອອກຈາກສະເວໂກໂກ ເຊິ່ງວ່ານັ້ນກໍເປັນບໍລິເວນທີ່ມີແທັກຊີ ແລະ ກໍລົດໂດຍສານຈຳນວນຫຼາຍແວະວຽນເຂົ້າໄປຮັບຄົນອອກໄປ. ເຊິ່ງວ່າກໍພົບເຫັນຄົນບາງສ່ວນທີ່ວ່າຍັງແຕ່ງກາຍຄ້າຍກັບຊາວຈີນ ທີ່ວ່າໄດ້ພາກັນທະຍອຍນຳກະເປົາເດີນທາງ ແລະ ກໍເຄື່ອງຂອງມາລໍຖ້າຂຶ້ນລົດຈຳນວນຫຼວງຫຼາຍ. ແລະ ພາຍໃນເມືອງຕາມແຄມຊາຍແດນກໍພົບເຫັນກອງກຳລັງ BGF ອອກລາດຕະເວນຕາມແນວຊາຍແດນ ແລະ ກໍຂັບລົດຢູ່ໃນພື້ນທີ່ດັ່ງກ່າວ. ເຊິ່ງວ່າຕາມແຄມແມ່ນ້ຳເມີຍກໍມີຄົນຈຳນວນຫຼວງຫຼາຍທີ່ວ່າຖືສຳພາລະກຽມຈະຂ້າມເຂົ້າມາຝັ່ງໄທ. ແຕ່ວ່າພໍເຫັນເຈົ້າໜ້າທີ່ຝັ່ງໄທ ພວກເຂົາກໍເລີຍຍັງຄົງລໍຖ້າຫາຈັງຫວະ ແລະ ໂອກາດທີ່ຈະຂ້າມເຂົ້າມາຝັ່ງໄທ. ເຊິ່ງວ່າເຈົ້າໜ້າທີ່ທະຫານໜ່ວຍສະເພາະກິດລາຊະມະນູຝັ່ງໄທ ໄດ້ສັ່ງເນັ້ນໜັກ ແລະ ຕຶງກຳລັງເນາະ ແລະ ຕຶງກຳລັງເຝົ້າລະວັງຕາມຈຸດຕ່າງໆ ແລະ ລາດຕະເວນຢ່າງເຂັ້ມງວດ ເພື່ອປ້ອງກັນບໍ່ໃຫ້ມີການລັກລອບໜີຂ້າມມາຍັງຝັ່ງໄທເດັດຂາດ. ເຊິ່ງເຈົ້າໜ້າທີ່ໄທກໍໄດ້ມີການປະສານງານກັບທາງການມຽນມາ ເພື່ອໃຫ້ມີການຮວບຮວມບຸກຄົນໃນແຕ່ລະສັນຊາດ, ພ້ອມທັງເຮັດຂໍ້ມູນລະບຸຈຳນວນ ແລະ ສັນຊາດ ເພື່ອປະສານມາຫາຝັ່ງໄທໃນການສົ່ງຕົວກັບຄືນປະເທດຕົ້ນທາງ. ເຊິ່ງຈຸດປະສົງໃນຄັ້ງນີ້ກໍເພື່ອປ້ອງກັນບໍ່ໃຫ້ເກີດເຫດການເຜິ້ງແຕກຮັງຂ້າມມາຍັງຝັ່ງໄທ, ເຊັ່ນດຽວກັບຕອນທີ່ມີການປາບປາມທີ່ KK ປາກ. ເຊິ່ງການສົ່ງຕົວບຸກຄົນເຫຼົ່ານີ້ກັບຄືນປະເທດຕົ້ນທາງ ຈະໃຊ້ຂົວມິດຕະພາບໄທມຽນມາ ຂ້າມນ້ຳເມີຍແຫ່ງທີສອງ ໂດຍຜ່ານຊ່ອງທາງການທູດ. ເຊິ່ງວ່າສະແກມເມີນີ້ນະເນາະ ແຕກອອກຈາກມຽນມາ, ໄທກະບໍ່ໃຫ້ເຂົ້າ, ກຳປູເຈຍກະບໍ່ຕ້ອນຮັບຄືກັນ. ມັນຈັກຊິໜີໄປໃສເນາະບາດນີ້. ແຕ່ວ່າເຫັນຫຼາຍປະເທດຮ່ວມມືກັນປາບປາມຢ່າງຈິງຈັງແບບນີ້, ເຮົາເອງກໍຊື່ນໃຈທ່ານຜູ້ຊົມ. ຫວັງວ່າບັນຫາສະແກມເມີນີ້ນະ ມັນຈະຫຼຸດໜ້ອຍຖອຍລົງຫຼາຍເນາະ ຖ້າຫາກວ່າເຮັດຈິງຈັງແບບນີ້. ຖ້າຫາກວ່າທຸກປະເທດພ້ອມໃຈກັນແບບນີ້ນະ, ຂ້າພະເຈົ້າຄິດວ່າບໍ່ນານມັນກໍໝົດໄປແນ່ນອນ. ຈັດສົ່ງກັບປະເທດຈີນເດັດຫົວເທື່ອລະຫຼາຍເນາະ, ອັນນີ້ຈະເປັນການດີ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.